ສະບາຍດີ ສະບາຍດີພີ່ນ້ອງ ມື້ນີ້ທາງຊ່ອງບ່າວວີນາກາຍມາຢ້ຽມມາຢາມທາງຣີສອດກອງລໍ ນາຕານ ນາຕານຣີສອດກອງລໍເນາະ. ຖືວ່າ ປ້າ ທຳມະຊາດງາມອີ່ຫຼີພີ່ນ້ອງ ງາມ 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 ຍາມໄຮ່ຍາມນາ ທຳມະຊາດ ພູຜາປ່າດົງ ໂອ້ ສະບາຍ ງາມແທ້ງາມວ່າ ນີ້ເນາະ. ພີ່ນ້ອງກາຍໄປກາຍມາ ຢ່າລືມພີ່ນ້ອງ ນາຕານຣີສອດ ຄວາມງາມ ທຳມະຊາດ ງົດງາມ ງົດງາມ. ໄປ ເຮົາໄປເບິ່ງກັນເລີຍ. ສະບາຍດີ 25 ປີ ມື້ນີ້ທາງທີມງານຫົວໜ້າໄລ ໂຄງການ LLL 3L ເພິ່ນມານຳພາໃຫ້ນ້ອງຮາກຖານກອງລໍ. Hello. Hi. What is your name? Name you. ໂອ້ ນີ້ເນາະ ບໍ່ໄດ້ຖ່າຍນະເນາະ ຖືກຈັງຫວະ ຖືກຈັງຫວະ. ນີ້ເນາະ ຄວາມສວຍງາມຂອງທຳມະຊາດຂອງກອງລໍເດີພີ່ນ້ອງເດີ ນາຕານກອງລໍຣີສອດ. ພີ່ນ້ອງກາຍໄປກາຍມາ ຢ່າລືມມາພັກ ລາຄາເປັນກັນເອງເພິ່ນວ່າ. ນີ້ທາງທີມງານເຮົາກໍຖືວ່າມາອຸປະຖຳເພິ່ນ ໂອ້ ຫຼາຍຫ້ອງເຕີບເດ້ນີ້ ທີມງານ. ອັນນີ້ແຫຼະຜູ້ຮັບຜິດຊອບໂຄງການ 3L ທ່ານວັດໄຊ ເປຍແສງ. ນີ້ເນາະ ທ່າມກາງບັນຍາກາດທຳມະຊາດ ປາດໂທ້ ພີ່ນ້ອງເອີຍ ສວຍງາມ ສວຍງາມ ງາມອີ່ຫຼີ. ພີ່ນ້ອງແຕ່ລະແຂກແຕ່ລະບ່ອນຢາກມາທ່ຽວມາຊົມເດີ ຊ່ວງນີ້ບັນຍາກາດດີຂະໜາດ ເສັ້ນທາງໄປມາສະບາຍ. ນີ້ຫົວໜ້າຫ້ອງການກະສິກຳເມືອງມະຫາໄຊ ເພິ່ນກໍມາຢ້ຽມມາຢາມເດ້ ມື້ນີ້ມາສະໜັບສະໜູນນາຕານຣີສອດກອງລໍ ຕາມກອງລໍ. ລາຄາເປັນກັນເອງເບົາໆ ມີບໍ່? ເນາະ ເອົາ ຈັ່ງໃດໄປເບິ່ງຮ້ານອາຫານເພິ່ນ ໄປເບິ່ງຊື່ໆໄດ໋ ບໍ່ໄດ້ກິນໄດ໋. ຕິດຕາມຕອນຕໍ່ໄປ. ໂອ້ ວິວຄັກອີ່ຫຼີ. ຕອນການໄປເບິ່ງຮ້ານອາຫານ ແຕ່ວ່າສ່ວນໜຶ່ງເຮົາກໍມາແລ້ວເນາະ ນີ້ ເຮົາກຳລັງກະກຽມໄປເຂົ້າສູ່ຮ້ານອາຫານ ເພິ່ນວ່າ ຮັບປະທານ. ນີ້ແຫຼະທາງຫົວໜ້າເພິ່ນ ນີ້ຫົວໜ້າທີມນີ້ ນີ້ ເຂົ້າໄປສູ່ຮ້ານອາຫານ ພີ່ນ້ອງ ໄປກັນເລີຍເນາະ. ນີ້ທາງທີມງານເຮົາ ທາງໜ່ວຍກ້າຕາຍ ຫິ້ວປາ ສະບຽງອາຫານ. ໂອ້ ວິວງາມນີ້ພີ່ນ້ອງເອີຍ ຮ້ານອັນອາຫານເຮົາເນາະ ຖືວ່າມາເກັບພາບໃຫ້ເພິ່ນທາງຣີສອດ ນາຕານຣີສອດກອງລໍ. ທາງເຮົາກໍມີປາໄປນຳ. ເອົາ ເພິ່ນມອບຜິດຫັ້ນນີ້ຊະ ນີ້ ນ້ອຍສອງນ້ອຍ ເອົາ ດັບເບິນນ້ອຍນີ້ ແຕ່ວ່າທາງທີມງານເຮົາບໍ່ຂຶ້ນ ບໍ່ຂຶ້ນ ເພິ່ນວ່າມາແບບປີ້ງປາແບບທຳມະຊາດ ທຳມະຊາດເນາະ ເຈ້ນ້ອຍ. ປາມັນຈະມີແຕ່ນ້ຳໂຂງ ມີປາ. ໂອ້ ນີ້ຊະປາກໍໄດ້ ນີ້ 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 ປາກົດ ໂອ້ ນີ້ ປາກົດການຫຍໍ້ທໍ້. ໂອ້ ປ້າ ວິວຄັກອີ່ຫຼີ ນີ້ ທາງທີມງານຮ້ານອາຫານ ຮ້ານອາຫານນາຕານເຮົາເນາະ. ເອົາ ຂັ້ນຕອນການປີ້ງ ທາງເຮົາກໍໄດ້ກຳລັງ ເອົາຈັກບາດຫາເຈ້ນ້ອຍ ອອມຈັກບາດເບິ່ງດູ ເອົາຈັກບາດເບິ່ງດູ. ທີມງານແຂວງເພິ່ນເດີ ນີ້ເດີ ເຮັດໃດກໍຢ່າພາເຮົາມ່ວນໄດ໋. ທຳມະຊາດງາມຫຼາຍພີ່ນ້ອງ ງາມຫຼາຍ ງາມຫຼາຍ. ເອົາ ສ່ຳນີ້ກ່ອນ ເບິ່ງຂັ້ນຕອນການປີ້ງບາດນີ້. ນີ້ຂັ້ນຕອນການຊິປີ້ງປາເນາະ ສາວນ້ອຍເພິ່ນ ອັນນັ້ນລູບແຕ່ໜ້າຜາກຫັ້ນນະ. ນີ້ຂັ້ນຕອນການດັງໄຟ ຈະເຮົາຊິປີ້ງປາ.